ອກບໍ່ເນາະ. ໂອ້ ໄວໄດ໋ ໄມ້ໄດ້ເປັນຊ່າງກົບໄມ້ອັນນັ້ນເຮັດນີ້ນີ້ ອ້າຍເປັນຫ່ວງນຳຫຼັງເນາະ ລາວກໍໂກ້ໂກ້ຢູ່ ມັນຊິເຈັບຫຼັງລາວນະ ເອົາດິ. ສະບາຍດີລະ ເອົາລະ ເບິ່ງແດ່ ເປັນຫ່ວງນຳຫຼັງນຳແອວລາວອີກແລ້ວດຽວນີ້. ບໍ່ໄດ້ຍາກດອກເຮົານະ ສາຍຈວດດີໄດ໋ ລາວກໍຍົກຂຶ້ນໄດ້ ປາດ ຮຽບຮ້ອຍ ປາດນີ້ເນາະ ສົ່ງມາໃຫ້ທາງບ່າວຕູນ ແລ້ວກະໃຫ້ທາງນ້ອງກຶເບິ່ງ ພໍດີວ່ານ້ອງເພິ່ນຢາກເຫັນວ່າຊັ້ນ ມື້ນັ້ນ. ໂດຍ. ແມ່ນແຫຼະ. ເອົາ ໜຶ່ງ ສອງ ເອົາ. ເອົາ ແມ່ນເດ້ ອ້າວ ຮະ ມັກຢູ່ເດ້ ແມ່ນບໍ່? ເວົ້າດີນະຕຸ ເຮົາອອກບໍ່ດີບໍ່ເຮົາອະ? ໂອ້ຍ ອ້າວ ເມື່ອຍນຳເດ ເດັກນ້ອຍ ອ້າຍກໍເຈົ້າມັກແນ່ນອນ ຈັ່ງຊີ້ກິນແລ້ວກໍ ກິນນ້ຳປັ່ນ ແມ່ນ ແລ້ວກໍນອນເບິ່ງຄືກາຍເຄື່ອງ ຫຼາຍຄົນກໍໄດ້ເປັນລະວ່ານີ້ ເວົ້າດີນະກຶ ຮະ ບໍ່ຫຼີເດ້ ເວົ້າອອກບໍ່? ອັນນີ້ນີ້ໄດ້ເວົ້ານຳເພິ່ນລະບໍ່? ຜູ້ເພິ່ນນັ້ນລົດໄຖນານະ ວ່າໄດ້ລົດຕຳຫຼືບໍ່ອອກ ຫຼືວ່າ ໂອ້ຍ ໄປຕຳແນວນີ້ມັນກໍ ແນວໃດມັນຊິໄປອອກ ມັນກໍຕ້ອງປາດຂີ້ດິນນີ້ ປາດໜ້າດິນນີ້ອອກກ່ອນແຕ່ລະຂ້າງນະ ແລ້ວກໍຈະຄ່ອຍເຊືອນອອກທີລະໜ້ອຍ ທີລະໜ້ອຍ ມັນກໍບໍ່ໄດ້ແຫຼະເນາະ. ລຸງ ເວົ້າເລື່ອງເດີລຸງ. ມາແລ້ວ ພໍ່ຕູ້ມາແລ້ວບາດນີ້. ບໍ່ໄດ້ມື້ນີ້ ບໍ່ຟ້າວຖາມ ດຽວລາວຊິບອກເອງ. ນີ້ໄດ໋ ພີ່ນ້ອງເອີຍ ຮະ ຖືກອ້າຍເຊີຍ. ແມ່ນຫຍັງນະ? ລົດໃຊ້ເຫຼັກເໝັນ. ເວົ້າອີ່ຫຼີບໍ່ຕຸ? ນີ້ແຫຼະພີ່ນ້ອງເອີຍ ພີ່ນ້ອງອາດຊິເຫັນໃນຄລິບເນາະ ບ່າວຕູນໄດ້ຖາມຢູ່. ມັນເບົາບໍ່? ມັນເບົາບໍ່? ເບິ່ງເດີ ໂຄມໄມ້ເດີຕູ້ເດີ. ເອົາ ພີ່ນ້ອງ ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ ພົບເຈີກັນເນາະ. ດຽວບ່າວຕູນຊິ ແມ່ນເຈີ ຖ້າເອົາລາຍການເບິ່ງກ່ອນວ່າເພິ່ນຊິທັນບໍ່ ຫຼືວ່າຈັ່ງໃດ. ມື້ອື່ນ ຫຼືວ່າມື້ຕອນເວັນໆເນາະ ຖ້າວ່າມັນ ພວກມັນທັນກໍແມ່ນເອົາລາຍການແຜ່ນອາລູຊິງ ແລ້ວບ່າວຕູນຊິ ເພິ່ນ ອຸ້ຍໄດ້ ຫາເພິ່ນອອກໄປແກ່ມາໃຫ້ເນາະ ພ້ອມກັບວົງກົບ ແລະ ບານປະຕູວ່າຊັ້ນຊະ. ເວົ້າອີ່ຫຼີນະ ຄືເອົາໄວ້ເຮັດໝ່ອງນັ່ງບໍ່ນີ້ເຮີ້ຍ? ແມ່ນແດ່. ໄປນັ່ງຫຼິ້ນເດ້. ເບິ່ງພີ່ນ້ອງ ເບິ່ງບ່າວຕູນ ເບິ່ງໄກໆກ່ອນ. ແມ່ນເວົ້າໄປແລ້ວບາດນີ້. ເບິ່ງຄືຊິນັ່ງໃຫ້ອ້າຍໄປຖີບນັ່ງນີ້. ເອົາ ເວລາຊື້ນ້ຳປັ່ນຕິ ເວລາຊື້ນ້ຳປັ່ນກິນແລ້ວກໍນັ່ງລູດກິນບໍ່? ແມ່ນ. ບັດລູດເບິດແລ້ວກໍຊື້ຂະໜົມບາດນີ້. ຊື້ຂະໜົມແລ້ວກໍຂາຍຂະໜົມ. ກໍໄດ້. ເນາະ ເອົາໄວ້ເຮັດໂຕະເພິ່ນວ່າຊັ້ນຊະ. ໂດຍ. ໂອ້ໂຫ ຄິດໄດ້ເນາະ ໂຕເນາະ. ອ້າວ ໂອ້ຍ ເດັກນ້ອຍກໍຈະມັກຄືຫຍັງນີ້ອ້າຍ. ຕອກພ້າວເອງນະ. ແມ່ນ. ໂອ້ຍ ເນາະ ເອົາ ແລ້ວຈັ່ງວ່າກັນຊັ້ນເນາະ. ວ່າເຮັດໂຕະນັ່ງກໍໂຕະນັ່ງຊະດອກ. ເຂົາວ່າມັກໂຕະນັ່ງກໍໄດ້ ແຕ່ວ່າມັນກໍອຽງໆໄປຢູ່ດອກພີ່ນ້ອງເອີຍເນາະ. ຢູ່ພີ້ແຫຼະໜ້າຮ້ານ. ຂະໜາດແບບນີ້ກໍເຈົ້າໜຶ່ງມັກນັ່ງຫຼິ້ນ ອັນຄານນີ້ຊິ. ແມ່ນ. ໂອ້ ຈັກໜ້ອຍຈະມັກນັ່ງຫຼິ້ນ. ເອົາ ໄວ້ໂລດຊັ້ນ ເອົາໄວ້ໂລດ. ອາເລເອີຍ ກູຂາຍນ້ຳປັ່ນໃຫ້ເຂົາເຈົ້າມັກນັ່ງ ອ້າຍສຸດທາງ. ເຂົາວ່າເຂົາຊິນັ່ງຫາຫົວອີ່ຫຼີນີ້ ຕອກໃຫ້ຈັບເຈືອໄດ້ເສີຍ. ເຂົາວ່າຈັ່ງຊັ້ນ. ໂອ້ຍ ເດັກນ້ອຍຊື່ໄດ້ ບໍ່ແມ່ນຜູ້ໃຫຍ່. ເອົ້າ ເດັກນ້ອຍມັນກໍເດັກນ້ອຍຫຼາຍຄົນ ມັນກໍອີກັນນັ່ງ ມັນຊິຕີກັນຫັ້ນຕິ. ບໍ່ ບໍ່ຕີກັນດອກອ້າຍ. ໂອ້ ເຂົາວ່ານັ້ນນະ ຕອກໃຫ້ມັນສຸດພຽກໂລດຊັ້ນ ເຂົາວ່ານັ້ນນະ. ເອົ້າ ອັນນີ້ແຫຼະເນາະ ຊັ້ນບໍ່ໄດ້ເລີຍ ເຫັນວ່າກໍໄດ້. ຮະ ເອົາ ເຈົ້າຖາມໂລດນະ. ເອົາແມ່ລຸງມາແມ່. ຖາມລາວຊື່ຫຍັງເຖາະ? ນະ ມື້ນັ້ນນະ ເຫັນບໍ່ ລາວບອກມື້ນັ້ນນະ ເປະເລີຍ. ຢ່າມາເດີຕູ້ເອີຍ ຕີນໄມ້ຫຼາຍ. ປະໂທ້ ພະບາດພາຂີ້ໝ້ຽງ. ປາດໂທ້ ຢ່າໄປປະໝາດພາຂີ້ໝ້ຽງເດີ ບາດລາວເຮັດເຈົ້າ. ຄືປີ້ນໃຫ້ລາວ. ຮະ ຍັງເທື່ອ. ຕຽມປີ້ນໃຫ້ລາວເດີ. ແນ່ລູກຄ້າເພິ່ນນະ. ໂອ້ຍ ສ່ຳນີ້ແຫຼະ ເນາະ ແບບຊີ້ບໍ່? ໂດຍ. ຄັກກະດີຊະ. ປິດ ປິດ ປິດ. ຈັບໄວ້ ຈັບໄວ້. ເອົາ ເອົາຕາມອ້າຍ. ໃສ່ ກົດເຂົ້າໄປໃຫ້ຈ້ຳແລ້ວລັອກ. ບໍ່ ເຈົ້າລັອກແລ້ວກໍປະຕົວນັ້ນ. ເຈົ້າງອມ ບ້າ ຫຍອກບໍ່ເນາະ. ໂອ້ ໄວເລີຍ. ໂອ້ ໃຊ້ບໍ່ກີ່ວິນາທີ. ເຮັດບາດນີ້ ເວົ້າແລ້ວ. ບໍ່ ອ້າຍຢ້ານຢ່າງໜຶ່ງຄື ຖ້າສົມມຸດວ່າລາວກົບໄມ້ໄດ້ເປັນຊ່າງກົບໄມ້ອັນນັ້ນເຮັດນີ້ນີ້ ອ້າຍເປັນຫ່ວງນຳຫຼັງເນາະ. ລາວກໍໂກ້ຢູ່ ມັນຊິເຈັບຫຼັງລາວນະ. ເອົາດິ. ສະບາຍດີລະ. ເອົາລະ ພວກນີ້ເປັນຫ່ວງນຳຫຼັງນຳແອວລາວອີກແລ້ວດຽວນີ້. ຢ່າ ບັດລາວເຮັດເຈົ້າ. ຕະປູບໍ່ຕ້ອງໄປໃກ້ເດີ. ຕະປູ ຕະປູເດີ ຕະປູ. ໂອເຄ. ໂອ້ຍ ເບິດໄມ້ເສັ້ນນີ້ຢ້ານນາງໂກ້ງກ້ວຍຢູ່ ເຮົາວ່າເຈັບແອວເພິ່ນນະ. ໃຫ້ກຳລັງໃຈຢ່າງໃຫຍ່ເດີບາດນີ້. ນີ້ ແຕ່ລາວນອນຫຼັບ ບັດລາວເຮັດ ນັ້ນ ໂອ້ຍ ຮຽບຮ້ອຍ ນັ້ນ ໂອ້ຍ ເຫັນລາວບໍ່ປາກວ່າແຕ່ລາວນອນຫຼັບ ພະເອກມາຕອນຈົບ ສຸດທ້າຍກໍຊ່າງກົບໄມ້ກົບຕອກກໍແມ່ນຢູ່ນີ້ ຊະນີ້ເນາະ ປາກກໍບໍ່ເອົາດີເນາະ ໂອ້ຍ ເອີຍ ເຫັນນຳເຈົ້າ ແມ່ນແລ້ວນີ້ ເດືອນ 6 ມານີ້ ເດືອນ 5 ເດືອນ 6 ຕຽມໂລດ ຄ້ອນແຄ້ນເຈົ້າ ເບິ່ງເດີ ຕຳຫົວປະຕູເດີ ພໍແຮງເດີເນາະຕູ້ເນາະ ເອີຍ ຫຼົບເດີຕູ້ເດີ ອຶບ ອຶບ ຊຸດຂຶ້ນເກີຍ ອຶບ ອຶບ ຕູ້ ອາບນ້ຳແລ້ວບໍ່ມື້ນີ້? ອາບແລ້ວ ມາແຕ່ອາບນ້ຳ ຂະໜົມແບ່ງສູ່ປະຕູລາວກິນດູ ໄດ້ໆໆ ແບ່ງແຕ່ ນີ້ ຈັກທ້ອງ ໂອ້ຍ ລາວບອກຄັກຈະໄດ້ມື້ນັ້ນ ເອົາລູກເອົາ ຂະໜົມເດີຕູ້ເດີ ແກະກິນດູ ຮະ ເລກຫຍັງນະ ເລກຫຍັງຕູ້? ຂະໜົມເດີ ໂອ້ ເລກມິນ ໂອ້ ມື້ນັ້ນລາວເວົ້າວ່ານົກກາງແກ ລາວໃສ່ເລກນົກກາງແກເປະເລີຍ 77 ເອີຍ ຈັ່ງຊັ້ນວະ ເລກມິນວ່າຫັ້ນ 3777 3777 ໃຫ້ແມ່ນ ແມ່ນບໍ່ຕູ້? 3878 ຖືກແລ້ວອະ ມືອາຊີບ ໂອ້ ຮ້ອຍ ບໍ່ຕ້ອງຫ່ວງນີ້ ບໍ່ແມ່ນ ຄືເບິ່ງໃນກະດານມື້ກີ້ນີ້ລົດອ້າຍເນາະ ບໍ່ໄດ້ຈື່ເດ້ ເອົາ ບໍ່ວ່າກັນເດີພີ່ນ້ອງເດີເນາະ ໂດຍ ສະບາຍດີດຸງ ບໍ່ວ່າກັນໂຕນີ້ ຮອບທີ່ແລ້ວນັ້ນເປະອີ່ຫຼີ ນົກກາງແກບິນຂ້າມຫົວແລ້ວວ່າເນາະຕູ້ເນາະ ບັດແລ້ວເພິ່ນອອກກໍດີ ກະບໍ່ແມ່ນ ບໍ່ແນ່ນອນທຸກສິ່ງທຸກຢ່າງເນາະ ກາງເວັນເດ້ ຂ້ອຍ ເຂົາຄືຄຸຍວ່າເຂົາກິນເຂົ້າ ໂດຍ ມັນຄວາມບິນ ຄວາມຫົວ ບິນຂ້າມຫົວຕິຕູ້ ບັດນີ້ ບັດມື້ນີ້ແຫຼະ ຄິດຈັ່ງໃດວ່າເລກເໝັ້ນມື້ນີ້ ອັນນີ້ ອັນນີ້ ພໍ່ຕູ້ ພໍ່ຕູ້ນະຝັນບໍ່? ຝັນ ເດີ ແມ່ນໄປເຮັດອາການລູກບໍ່? ໄລ່ແລ້ວກໍເອົາມີດໄລ່ແທງເດ້ ອໍ ແທງເໝັ້ນ ເໝັ້ນເລີຍ ມີດເໝັ້ນເດ້ ໂອ້ ປາຍມັນແຫຼມເນາະ ແມ່ນ ປາຍມີດ ເພາະວ່າໜ້າມີດມັນແຫຼມ ແມ່ນຄວາມ ຕັດໄປປະຕູ ດຽວຊິ ເອົາປາກໃຫ້ພໍຈັກ 10 ພັນ 20 ພັນ ຊິສ່ຽງເບິ່ງດູ ພໍໄດ້ຄ່າຫ້ອງຫັ້ນນະ ເອົ້າ ດີໄດ ເນາະ ຊິມື້ນີ້ຍັງກອບຢູ່ ປຸກເງົາຢູ່ຂ້ອຍດຽວນີ້ ເອົາບໍ່ຖືກຍັງກອບໜັກກວ່າເກົ່າ ໂອ້ຍ ໜັກເລີຍ ຄັນບໍ່ຖືກນີ້ບາດນີ້ ວ່າບໍ່ຊ່າງເດ້ເນາະ ສ່ຽງຢູ່ນຳ ໂອ້ ລົ້ມເດີຕູ້ເອີຍ ລົ້ມເດີ ຮະ ບໍ່ຖືກກໍບໍ່ວ່າກັນເນາະຕູ້ເນາະ ແມ່ນຄວາມ ແມ່ນ ຕາຍແລ້ວເນາະ ບຸນປອນບໍ່ໄດ້ກິນຊ້ຳ ບຸນປອນນີ້ ເຈີນບຸນໃຫຍ່ບາດນີ້ກິນນະ ບຸນປານ ໂອ້ຍ ເມື່ອຍນຳເດ້ ເອົາ ກໍຖືວ່າກະກຽມໄວ້ ຕຽມ ກະເດີນໄວ້ຫຍັງນີ້ພີ່ນ້ອງເອີຍ ອ້າວ ກໍຊິຊ້ຳນີ້ແຫຼະ ລາວເລັ່ງໃຫ້ນີ້ແມ່ນຕົວບືນນີ້ຊິໃຫ້ເອົາແຜ່ນອາລູຊິງມາເລີຍ ໄປຈັກລໍ້ອັນນີ້ເນາະ ຄັກແນ່ເດ້ນີ້ ເອົາ ສຳຄັນກໍແມ່ນຈົດລາຍການໃຫ້ເຮົາ ດຽວບືນເຮົາຊິແກ້ເຂົ້າມາໃຫ້ເຮົາກໍໄດ້ ບໍ່ໄດ້ຍາກດອກເຮົານະ ສາຍຈວດດີໄດ້ ເຮົາກໍຍົກຂຶ້ນໄດ້ ປາດ ຮຽບຮ້ອຍບາດນີ້ ຖືວ່າໄດ້ທັງພໍ່ຊ່າງເພິ່ນນີ້ເນາະ ພໍ່ຕູ້ເພິ່ນນີ້ ຊ່ອຍຕ່າງຮຽນໄປນຳວ່າຊັ້ນຊະພີ່ນ້ອງ. ໂອ້ ຄັ້ງແລກຊັ້ນບໍ່ຈັກຈັບກົບນັ້ນບໍ່? ຄືສອງມືສາມມື. ສະບາຍດີຕູ້ ຄັ້ງແລກບໍ່? ຫຼືວ່າເຄີຍຈັບຢູ່ບໍ່? ໂດຍ ສະບາຍດີເດີ. ຢ້ານວ່າ ຄືຈັ່ງວ່າຊຽນແທ້ ຄືຄົນເຄີຍຈັບດຸນີ້ຫັ້ນນະ. ເອົ້າ ນ້ອຍເນາະ ແອດ ແອດຢູ່ ເບິດເທົ່ານັ້ນ. ເອົາ ກະສະບາຍດີ ພໍດີງາມພີ່ນ້ອງເອີຍ ບໍ່ເປີດ ບໍ່ແງນ ບໍ່ມູບ ສະບາຍ ບັງກ້ອງເນາະ. ໂດຍ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ. ໝໍ້ແລ້ວ ຄືເອີຍ ໝໍ້ແລ້ວ. ອັນນັ້ນບໍ່ໄດ້ເອົາໄວ້ໃຫ້ລູກໃຫ້ຫຼານກິນໄປຊັ້ນເນາະ ອັນນັ້ນກະໂພດໂພ. ໂອ້ຍ ບໍ່ໄດ້ແມ່ນບັກບຸນປອນຈັ່ງນີ້ ບໍ່ໄດ້ຮອດປາກບຸນປອນເດ້ ຮອດປາກບຸນພອນນີ້. ໂພດໂພພີ່ນ້ອງເອີຍ ຊາດເນາະ. ໂອ້ຍ ເມື່ອຍນຳເດ. ໄປເບິ່ງເພິ່ນ ເບິ່ງຫັ້ນ. ໄດ້ບໍ່? ໄດ້ບໍ່? ຊື່ເດ້ ຊື່ບໍ່ຕົວນັ້ນ? ຕໍ່ເລີຍບໍ່? ຕໍ່ເລີຍ ຕໍ່ໄປໄດ້ ຕໍ່ປະກົບ ຫຼືວ່າຕໍ່ ຕ້ອງຕໍ່ຊື່ກັນ ແລ້ວກໍຕ້ອງດານຂາຊື່ ມັນລຽງຂະໜາດ ມັນຕໍ່ແບບແປະເລີຍ. ໄປພຸ້ນ ເອົາໄປ ເອົາໄປ ເອົາລອງເບິ່ງ. ກາຍນີ້ ກາຍນີ້ບໍ່? ຊິຕໍ່ເບິ່ງນະ ລອງເບິ່ງ. ໜຶ້ງແລ້ວບໍ່ເຂົ້ານະກຶ? ຮະ? ເບັດເອົາໃຫ້ກິນເຈົ້າ. ເຮັດກິນແລ້ວບໍ່ນະ? ໄດ້ຫຍັງກິນແລງມື້ນີ້? ບໍ່ເຈັດດາ ແຕ່ ໄດ້ແລ້ວບໍ່ກິນແລງ? ຮະ? ໄດ້ຫຍັງກິນແລງ? ບໍ່ມີຫຍັງ. ຮະ? ບໍ່ມີຫຍັງ. ອ້າຍວ່າຕົ້ມໄກ່ຊະ ອ້າຍວ່າ ເບິ່ງຄັກເລີຍ. ທາງລຸງເພິ່ນວ່າ ຮະ? ບໍ່ກິນໄກ່ລ້ຽງເອງ. ບໍ່ກິນໄກ່ລ້ຽງເອງ? ໂດຍ. ໂອ້ຍ ຊ່າງເວົ້າແທ້. ໄກ່ລ້ຽງ ໂດຍ ມານີ້ ໄກ່ລ້ຽງເອງແຫຼະ ກິນບັກຂ່າ ບັກຂ່າ. ມານີ້ຊິໃຫ້ເບິ່ງນີ້ ນັ່ງ ມາພີ້ ມານັ່ງລົງນີ້ ມີແນວຊິໃຫ້ເບິ່ງນີ້. ຕົວເວົ້ານຳອ້າຍມື້ນັ້ນວ່າແນວໃດ? ມື້ໃດກໍ ມື້ໃດອະ? ນະ ມື້ໃດ? ອ້າວ ມື້ຢູ່ທົ່ງນານະ. ອໍ ມື້ກູໄດ້ເງິນຫັ້ນ. ກໍວ່າຢາກເຫັນຮູບອ້າຍຮັກກຶ. ຢາກເຫັນຮູບອ້າຍຮັກກຶ? ໂດຍ. ຢາກເບິ່ງບໍ່? ໂດຍ. ຢາກຮູ້ວ່າເປັນແນວໃດ? ໂດຍ. ບາດຄໍຈະຄັກອີ່ຫຼີນີ້. ຮະ? ຕະເລີຍເດ້. ຢາກເບິ່ງອີ່ຫຼີ? ໂດຍ. ພ້ອມເນາະ? ໂອ້ ກໍຕັ້ງຢູ່ຕິແມ່. ໂອ້ຍ ຈະເມື່ອຍນຳດີພີ່ນ້ອງເອີຍ. ພ້ອມແລ້ວມື້ນີ້. ພ້ອມແລ້ວເນາະ? ໂດຍ. ພ້ອມແລ້ວ. ພ້ອມເນາະ? ໂດຍ. ເບິ່ງແດ່ພີ່ນ້ອງເອີຍ. ບໍ່ແລ້ວເອີຍ ໄດ້ເອີຍ ໄດ້ຄົນຕື່ນເຕັ້ນເລີຍ. ຂໍອະນຸຍາດເດີພີ່ນ້ອງເດີເນາະ. ອັນນີ້ກໍເປັນທາງອ້າຍເນາະ ສົ່ງມາໃຫ້ທາງບ່າວຕູນ ແລ້ວກະໃຫ້ທາງນ້ອງກຶເບິ່ງ ພໍດີວ່ານ້ອງເພິ່ນຢາກເຫັນວ່າຊັ້ນ ມື້ນັ້ນ. ໂດຍ. ນັ້ນແຫຼະ. ເອົາ ໜຶ່ງ ສອງ ເອົາ ໂອ້ຍ ກໍເປັນ ໂອ້ ອັນດຽວນີ້ອະ ໄດ້ຢູ່ ຄືບໍ່ໄປໃສເລີຍ ນະ. ໂອ້ ໃສ ໃສເຮີ້ຍ ຕາຍແລ້ວ ບໍ່ຈັກໂທລະສັບມາອີກກະ. ອໍ ທາງອ້າຍເພິ່ນ ແມ່ນ ນີ້ແຫຼະຮູບອ້າຍລາວ. ເບິ່ງຫັ້ນ ເບິ່ງ ອ້າຍເບິ່ງນີ້ ຈັບເບິ່ງດູ ຈັບຄຽງຂ້າງນີ້. ເອົາຂຶ້ນອີກໜ້ອຍໜຶ່ງ. ເອົາຂຶ້ນຕົວໃດ? ເອີ ເອົາຂຶ້ນຄຽງໜ້າຕົວນັ້ນ ໂທລະສັບນັ້ນ. ເບິ່ງ ໃຫ້ຊິເບິ່ງນີ້ ຄືຈະເອົາກະຈາກຫຼືອັນໃດ? ເອີ ເບິ່ງ ເບິ່ງ ເບິ່ງ. ເອີ ຄ້າຍໆກັນເລີຍເນາະ ໂຄງໜ້າເນາະ. ຈັ່ງພໍຈັ່ງວ່າເພິ່ນຈັ່ງວ່າຈັ່ງໄດ້ເປັນອ້າຍຮັກເອື້ອຍຮັກກັນອັນນີ້ ນ້ອງຮັກກັນ ຄ້າຍໆເນາະ. ນີ້ແຫຼະຮູບອ້າຍເພິ່ນ ອ້າຍເກດສະຫຍາມ ພວງຈຳປາ. ເອີ ນັ້ນແຫຼະ ຈຳໄວ້ບັດນີ້. ທາງອ້າຍລາວມີເຟສໂຕຢູ່ບໍ່? ທາງອ້າຍເພິ່ນວ່າມີ. ມີບໍ່? ທາງອັນອ້າຍຖາມໂຕນະ ອ້າຍເພິ່ນບໍ່ໄດ້ມີເຟສໂຕບໍ່? ຄືບໍ່ເຈີ. ອໍ ເອີໆ ປະມານຈັກປີໂຕ? 30 ປີ 40 ປີ. ເອີ ຕະ ກາລັນຕີຂຶ້ນສູງແຕ່ 40 ປີພຸ້ນບໍ່? ເອີ 30 ປີ. ຮະ? 30 ປີ. 30 ປີ. ໂດຍ. ເວົ້າໄປ 30 ປີກໍຊິເປັນລຸ້ນນ້ອງອ້າຍນີ້ແຫຼະ ກໍກວ່າຢູ່ດອກ ອ້າຍກໍຍັງ 32 ແຫຼະ. ເອີ ລາວເປັນອ້າຍອ້າຍວະ? ໂອ້ ກໍແນວມັນແຫຼະເວົ້າເນາະ ທາງອ້າຍເພິ່ນກໍອາຍຸກໍຊິກວ່າທາງບໍ່ຕູນນະເບາະ. ເອີ ປະມານຊິ ເບິ່ງ ບໍ່ຕູນເລົ່າໃຫ້ ຄຳວ່າຊິເລົ່າບໍ່ຜິດ ຊິຢູ່ປະມານ 36 37 ນີ້ ຄຳຊິຢູ່ປະມານນີ້. ເອົ້າ ຄິດວ່າໄດ໋ ແຕ່ວ່າ 36 37 ຢູ່ປະມານນີ້. ໜ້າຕາລາວກໍຍັງໜຸ່ມຫັ້ນນະ ກໍຊິວ່ານີ້ນະ. ເອົ້າ ໜຸ່ມ ໜຸ່ມ ໜຸ່ມກໍວ່າຄົນກໍໂຕນ້ອຍເນາະ. 40 ບໍ່ຮອດ 40. ໂຕນະໝັ້ນໃຈວ່າ 40 ບໍ່? ແມ່ນບໍ່? ໂດຍ. ເອີ ຖາມອ້າຍເພິ່ນເບິ່ງເດີ. ເອີ ອ້າຍວ່າປະມານ 37 ນີ້. ໂດຍ. ເອີ ນັ້ນແຫຼະ ໂຄດດີໃຈເລີຍ. ເອີ ນີ້ແຫຼະ ລ່າສຸດທີ່ອ້າຍເພິ່ນຝາກອັນເງິນມາຮ່ວມສົມທົບ ຖືວ່າເປັນຂອງຂວັນໃຫ້ກັບນ້ອງເພິ່ນ ພີ່ນ້ອງເອີຍ. ມື້ນັ້ນກໍແມ່ນບໍ່ຕູນແຈ້ງຂ່າວດີເພິ່ນ ມື້ນັ້ນກໍໄດ້ເປັນເງິນອ້າຍເພິ່ນນີ້ແຫຼະ. ກໍຫຼາຍໆ ຫຼາຍໆ ອ້າຍເດີ. ໂດຍ ບໍ່ເປັນຫຍັງລະ ບໍ່ເປັນຫຍັງເນາະ. ໂດຍ. ເອີ ກໍພໍດີທາງອ້າຍເພິ່ນນະ ເອົາ ບໍ່ຕູນເອົາໃຫ້ນ້ອງເພິ່ນເບິ່ງນີ້ເດີ ວ່າຊັ້ນ. ທາງບໍ່ຕູນກໍໄດ້ເອົາມາໃຫ້ນ້ອງເພິ່ນເບິ່ງກ່ອນເນາະ. ລາວກໍບໍ່ໄດ້ເຫັນຄລິບສອງມື້ ລາວກໍໄດ້ ເອີ ບໍ່ຕູນໄດ້ມອບເງິນໃຫ້ນ້ອງແລ້ວບໍ່ ວ່າຊັ້ນ. ພໍດີກໍວຸ່ນໆນຳແດ່ກັບອັນລົດນັ້ນແຫຼະ ກໍໄດ້ອັນມອບໃຫ້ນຳຫຼັງ ພີ່ນ້ອງເອີຍ. ກໍແຈ້ງຂ່າວດີຫັ້ນແຫຼະ ວ່າຊັ້ນຊະເນາະ. ເອົາ ຕໍ່ເລີຍບາດນີ້. ຖາມແດ່ ຫຼັງຄານີ້ໂຕຊິເອົາສີຫຍັງ? ອ້າຍວ່າສີຫຍັງງາມ ຄືບໍ່ຮູ້. ເອົາ ຖາມໂຕຫັ້ນແຫຼະ. ມັນມີສີຫຍັງແດ່? ຮະ? ມັນມີສີຫຍັງແດ່? ມັນມີຫຼາຍຢູ່. ອ້າຍວ່າສີໃດຄື ສີສົ້ມຄືບໍ່? ສີສົ້ມບໍ່? ຄືບໍ່? ສີສົ້ມຮ້ານຄ້າເລີຍເນາະ. ແມ່ນ ຄືບໍ່? ເອົາແນວນັ້ນເລີຍເນາະ. ຄືບໍ່? ເອີ ຄັກຢູ່ເດ້. ເອົາແນວນັ້ນເລີຍເນາະ. ເອົ້າ ມັນຕັດເນາະ. ເຫັນບໍ່ ເຮືອນແມ່ຕູ້ໂຕອັນນັ້ນ ໂຕອັນຫຼັງຄານະເນາະ. ໂດຍ. ເອີ ອັນແປ້ນລົມນີ້ມັນກໍເປັນສີຄຣີມໄປເລີຍ ສີໄຂ່ແຫຼະ. ເຂົ້າສັງກະສີສີສົ້ມເນາະ. ຮຸ່ງຄັກແມ່ນຫຍັງ ໄປແນວມານີ້ແມ່ນລະ. ເອີຍ ເອົາແບບແປກເລີຍ. ແມ່ນ ເອົາ ແປກ ສີນ້ຳເງິນສີຟ້າກໍມີແຫຼະ. ໂດຍ. ເຮືອນໂຕກໍສີແດງນີ້. ໂດຍ. ເອີ ເຮືອນແມ່ຕູ້ໂຕກໍສີນ້ຳເງິນຫັ້ນ ເຮືອນນ້ອງພັນຫັ້ນ ເຮືອນແມ່ຕູ້ ແອ້ມ ຕ່າງແຕ່ວ່າອັນສີແອ້ມທວນເພິ່ນຫັ້ນ ອັນໂຕນັ້ນນະ. ໂດຍ. ເອີ ເພາະສະນັ້ນແລ້ວເຮົາກໍຕັດເປັນສີສົ້ມເລີຍບາດນີ້. ເອີ ເອົາໂຕນີ້ເລີຍ. ໂດຍ. ເນາະ. ອ້າຍພ້ອມບໍ່? ພ້ອມ. ໄດ້ເບິດແລ້ວນະ. ຢ້ານທາງແມ່ພີ່ນ້ອງເພິ່ນຢ້ານບໍ່ພ້ອມ. ເອີຍ ສີສົ້ມແລະສີຮຸ່ງ ຄັກແຫຼະ. ພີ່ນ້ອງເພິ່ນກໍວ່າຖ້າເປັນສີອື່ນຢ້ານມັນຮ້ອນວ່າຊັ້ນ ມັນກໍບໍ່ຮ້ອນດອກພີ່ນ້ອງເອີຍ. ສີໃດເຂົາເພິ່ນວ່າມັນຊິຮ້ອນ ມັນກໍຮ້ອນເບິດນັ້ນແຫຼະ ວ່າຊັ້ນຊະ. ແຕ່ສີແດງນີ້ຮ້ອນນີ້ ອັນນີ້ກໍບໍ່ຮ້ອນດອກ ໜຶ່ງມາເພາະວ່າມັນສູງ. ໃຫ້ໂຕສັງເກດໂລດນີ້ ຈາກແປ້ນຂຶ້ນໄປພຸ້ນ 2 ແມັດປາຍ ຈັ່ງໃດກໍບໍ່ເອົ້າ ຮັບຮອງ. ຫັ້ນຄືກະຊົງ ກະຊົງໂມເດີນເລີຍ. ເອົ້າ ຄັກໃດ໋ ສະໄຕລ໌ເຄິ່ງໂມເດີນຫັ້ນນະ. ເອີ ຢ່ອນລົງມາທາງໜ້າໜ້ອຍໜຶ່ງ ຈັ່ງຊັ້ນໃດ໋ ບໍ່ໄດ້ປົກ. ເອົາຄັກໆໂລດບາດນີ້ເດີ ຫາແນວມາຂາຍ ຂະໜົມ ເຫຼົ້າ ຢາ ຢາຊົງຢາສູບນັ້ນແຫຼະ. ເອີ ຜູ້ເຖົ້າເພິ່ນໃຫ້ໂຕສັງເກດເບິ່ງແຫຼະ ໃນຄຳວ່າ ເພິ່ນວ່າໃນການຄ້າການຂາຍມັນກະຫິວຢູ່ດອກ ຫຼືວ່າໜຶ້ງລູກຊີ້ນຂາຍບໍ່ ໄດ້ເບິດ ໄມ້ລະເທົ່າໃດ ຊື້ຖົງໜຶ່ງມາຖົງເທົ່າໃດ ແລ້ວເຂົາກໍມາສຽບໃສ່ໄມ້ ໃສ່ຈຸກລູກ ຊິຂາຍໄມ້ເທົ່າໃດ ໄລ່ເອົາກຳໄລນິດໆໜ້ອຍໆກໍບໍ່ເປັນຫຍັງດອກ ໃນແລກໆເຮົາກໍເລີ່ມເອົາລູກຄ້າຫັ້ນແຫຼະກ່ອນ ໂດຍ ກໍບໍ່ຫວັງກຳໄລຫຼາຍ ໄປຊື້ມາລະຂາຍແພງກໍໂຍກ ກໍຄືເວົ້າຫັ້ນແຫຼະ ກໍເອົາສົມມາພາຄວນ ຮູ້ຢູ່ດອກເນາະ ເພາະວ່າການຄ້າການຂາຍພີ່ນ້ອງເອີຍ ມັນກະຍິ່ງດີກວ່າເຮົາບໍ່ໄດ້ເຮັດຫຍັງຫັ້ນນະ. ຄືມີຮູບອັນໜຶ່ງອ້າຍ ຮະ ຂາຍກັບອ້າຍເພິ່ນບໍ່? ໃສ? ໂທລະສັບຄືຫັ້ນ ຢູ່ໃສ? ໃນໂທລະສັບ ມາເບິ່ງດູ ມາເບິ່ງ ຈັກແມ່ນ ແມ່ນດີບໍ່? ວ່າຢູ່ ນັ່ງຫຼັງດີຢູ່ ສົງໄສຄິດເຫັນໂທລະສັບ ອັນຮູບໃນໂທລະສັບນະ ເບິ່ງ ຄິດພໍ້ນະນີ້ນະ ເບິ່ງກ່ອນ ໄປເອົາລົງມາເບິ່ງເດີ. ໂດຍ. ເອົາ ພໍດີມີທັງເອື້ອຍເພິ່ນ ພີ່ນ້ອງເອີຍ ຢູ່ອາເມລິກາເນາະ ພໍດີເພິ່ນແຊັດມາທາງບໍ່ຕູນນີ້ແຫຼະ ວ່າບອກໃຫ້ທາງນ້ອງເພິ່ນເອົາໂຕະທີ່ເຮັດຢູ່ເຮືອນນ້ອງພັນນະ ເອົາມາທຳຄວາມສະອາດ ແລະ ຕຽມໄວ້ເລີຍເດີ ບໍ່ຕູນເດີ ວ່າຊັ້ນ. ກໍຖືວ່າເອົາມາເປັນທີ່ຮຽບຮ້ອຍ ພີ່ນ້ອງເອີຍ ກໍພໍໄດ້ໃຊ້ ແລະ ຍົກຂຶ້ນນີ້ໃຫ້ເພິ່ນແລ້ວເພິ່ນທົ່ວກ່ອນ ແລ້ວຈັ່ງຄ່ອຍທຳຄວາມສະອາດເນາະ ແລ້ວຈັ່ງຄ່ອຍວາງເຄື່ອງວາງຂອງ ເຮັດຂາຍຫັ້ນນະພີ່ນ້ອງເນາະ. ເອົາເບິ່ງກ່ອນ ມັນຕ່ຳໄປບໍ່ ຫຼືວ່າຈັ່ງໃດ? ຕ່າງຫາປະສົບການເຮົາກໍໄດ້ເນາະ. ບໍ່ໄດ້ແມ່ນຫວາ? ຮະ? ແມ່ນບໍ່? ໃສ່ເບິ່ງຫັ້ນ. ຈັກຮູບຜູ້ໃດ ຜູ້ໃດ ຜູ້ໃດກໍຂໍໂທດນຳເດີ. ແມ່ນຫວາ? ໂອ້ ເບິ່ງ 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 ຄືຫຼໍ່ແທ້ວ່າເນາະ ໂຕນີ້ເນາະ. ໂຕໄປໄດ້ຮູບລາວຢູ່ໃສນີ້? ລາວສົ່ງມາໃຫ້. ລາວສົ່ງມາໃຫ້. ໂດຍ. ແມ່ນແລ້ວຊັ້ນ ຄຳເວົ້າແນວນັ້ນ. ແມ່ນ. ແມ່ນ. ອັນນີ້ບໍ່ຄິດຢູ່ເມື່ອກີ້ນີ້ນະ. ໂດຍ. ຄືຄຸ້ນໆວ່າຕິ. ໂດຍ. ໂອ້ຍ ເອົາ ທຽບກັນເບິ່ງນັ້ນ. ໃສ ມັນຄືມືດແທ້ ເອົາແສງຂຶ້ນອີກນີ້ ບໍ່ເຫັນຮຸ່ງເດ້. ແຕ່ຕອນນີ້ຕອນໃດ? ບໍ່ຮູ້ແຫຼະ ອາດຊິຖ່າຍນັ້ນກັນບໍ່? ຖ່າຍກັນ. ເອົາເນາະ ຂໍອະນຸຍາດເດີ ທາງອ້າຍເຮົາ ພໍດີໃຫ້ນ້ອງເພິ່ນເບິ່ງ ແລ້ວເພິ່ນກໍ ເພິ່ນເອະໃຈຢູ່ວ່າຊັ້ນ ມັນຄືຄືກັນແທ້ວ່າຊັ້ນ. ແມ່ນລະລະເອີຍ ທາງອ້າຍລາວຫັ້ນແຫຼະ. ເອີຍ ກໍໄດ້ເຟສແລ້ວ. ມີບໍ່? ມີ. ນັ້ນແຫຼະເຟສລາວ. ທາງອ້າຍເພິ່ນສົ່ງມາໃຫ້. ຫັ້ນເດ ອັນນັ້ນແຫຼະ ອ້າຍລາວແຫຼະນັ້ນ. ປາດໂທ້ ຄືບໍ່ຈື່. ຈຳບໍ່ໄດ້. ອ້າຍເພິ່ນຄືບໍ່ບອກຊື່? ເອົ້າ ແລ້ວເພິ່ນຖາມວ່າແນວໃດຊັ້ນ? ຕອນແລກໆຫັ້ນ. ອັນວ່າຈັ່ງໃດ? ສະບາຍດີນ້ອງສາວ. ຈັ່ງຊີ້. ກູຕອບໂດຍ. ອັນນີ້ອ່ານວ່າຈັ່ງໃດອະ? ດຽວພີ່ໂອນໃຫ້ ທຳຮ້ານຄ້າອີກນະ. ຈຳບໍ່ໄດ້ບໍ່? ແມ່ນລະ. ໂອ້ຍ ຢ່າຫົວເດີພີ່ນ້ອງເອີຍ. ຂອບໃຈຫຼາຍໆເດີອ້າຍ. ເດີອ້າຍກໍຈັກອ້າຍ ຈັກແມ່ນໃຜວ່າຕິ. ໂດຍ. ໂອ້ຍ ເນາະ ຫຼືວ່າຖ້າມີອະໄລໃຫ້ຊ່ວຍກໍທັກມານະຄັບ. ສຸກສັນວັນເກີດນະຄັບ ຂໍໃຫ້ສຸຂະພາບ ນ້ອງຄິດວ່າບໍ່ແມ່ນອ້າຍຮັກ. ໂອ້ຍ ມັນຊິໄດ້ແລ້ວ ຕາຍແລ້ວບາດນີ້ພີ່ນ້ອງເອີຍ. ບໍ່ຈື່. ນັ້ນແຫຼະ ນັ້ນແຫຼະ. ອີກຢ່າງກໍບໍ່ເຄີຍເຫັນໜ້າຕາອີກຈັກແບບໃດ. ເຫັນ ອັນບອກທາງແມ່ເພິ່ນຢູ່. ແມ່ເພິ່ນວ່າ ໂອ້ຍ ລູກເອີຍ ຈັກຄົນແຖວໃດແຖວໃດ ຜົມຝຣັ່ງແນ່ນອນ. ທັງແມ່ນະຢ້ານບໍ່? ຍິ້ມເປີຍໆຢູ່ພຸ້ນ. ຝຣັ່ງແນ່ນອນລູກເອີຍ. ຢ່າໄປຊົນເລີຍ. ຢ່າໄປຊົນເລີຍຕິ. ຢ້ານບໍ່? ໂດຍ. ໂອ້ຍ ຢ່າກົວເດີພີ່ນ້ອງເອີຍ. ບໍ່ຄິດວ່າຊິເປັນອ້າຍຮັກເອງ. ໂຄດດີໃຈເລີຍ. ນັ້ນແຫຼະ ກໍແມ່ນນັ້ນແຫຼະ ອ້າຍຮັກໂຕນັ້ນແຫຼະ. ຖ້າມາເຫັນນຳອ້າຍພີ່ນານີ້ເນາະ ຟັງເວົ້ານີ້ນະ. ໂດຍ. ຖ້າມາເຫັນຮູບນຳປະຕູນນີ້ພີ່ນ້ອງເອີຍ. ໂດຍ. ຖ້າ ກູເບິ່ງຄືວ່າຄຸ້ນໆ ຄຸ້ນໆຢູ່. ກູກໍເລີຍຖາມອ້າຍ. ແມ່ນລະ ແມ່ນແຫຼະ ນັ້ນແຫຼະເດີ. ຈື່ເອົາບາດນີ້. ໂດຍ. ທາງອ້າຍເພິ່ນກໍໄດ້ສົ່ງຮູບມາໃຫ້ເບິ່ງວ່າຊັ້ນ. ທາງນ້ອງເພິ່ນກໍບໍ່ເຄີຍເຫັນຄືກັນເນາະ. ໂດຍ. ຫາກໍໄດ້ອັນນັ້ນບໍ່? ຂໍໂທດຫຼາຍໆເດີອ້າຍ ເພາະວ່ານ້ອງບໍ່ຈື່ ເພາະວ່າບໍ່ເຄີຍຮູ້ຈັກໜ້າຕາກັນ ຂໍໂທດຫຼາຍໆເດີ. ໂດຍ ໂດຍ ບໍ່ເປັນຫຍັງ ຄົນບໍ່ຮູ້ເນາະ. ໂດຍ. ບໍ່ຕິດອກ. ເພິ່ນທັກມາມື້ໃດຊະ? ແຕ່ດົນແລ້ວ. ບໍ່? ໂດຍ. ກໍຄິດວ່າ FC ເພິ່ນທົ່ວໄປ ເພິ່ນທັກມາຫຼິ້ນນຳຕິ? ໂດຍ. ໂອ້ ແບບວ່າທາງນ້ອງນີ້ແບບ FC ເຈົ້າທັກມາຫຼາຍຢູ່ເດ້. ໂດຍ. ກໍນ້ອງຄິດວ່າ FC ແບບທົ່ວໄປທາງພໍ່ແມ່ພີ່ນ້ອງເພິ່ນ. ໂດຍ. ເພິ່ນຊິ ເພິ່ນນັ້ນເບິ່ງ ເພິ່ນຢາກທັກມາຫຼິ້ນມາຫົວນຳເນາະ. ໂດຍ. ບໍ່ຮູ້ຕິ? ບໍ່ຮູ້. ໂອ້ຍ. ແຕ່ອ້າຍບໍ່ໃຫ້ກຶກເບິ່ງຮູບມັນ ກຶກກໍບໍ່ຮູ້ເລີຍ ກຶກກໍວ່າຝຣັ່ງອະໄລກໍຢ້ານ. ໂອ້ຍ ຊ່າງເປັນໂດຍເນາະ. ເອົາ ຊັ້ນນີ້ແຫຼະ ຈື່ໄວ້ເດີບັດນີ້ເດີ. ໂດຍ. ໂອເຄ ໄປພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ຂໍຈົບຄລິບ ຄລິບນີ້ໄວ້ກ່ອນເນາະ. ມີແຕ່ວ່າລໍເບິ່ງອ້າຍລາວຊິເຮັດທັນບໍ່ ຫຼືວ່າຈັ່ງໃດ. ຖ້າວ່າມັນທ່ວງມັນທັນ ໄດ້ການໄມ້ ຫຼືໄດ້ການແຜ່ນໂອຊິງ ດຽວບ່າວຕູນຊິຈັດແຈງມາໃຫ້ເນາະ ວ່າເພິ່ນຊິໃສ່ຈັກແຜ່ນ ຍາວຈັກແມັດ ແນ່ນອນ ຄືວ່າຊິເອົາສີສົ້ມເນາະ. ໂດຍ. ໂອເຄ ຈັດໄປເນາະ ດຽວອ້າຍຈັດການໃຫ້ ບໍ່ຍາກ ມັກເປີດໃຫ້ເຮັດໃຫ້ໄດ້ເບິດ. ປຸກເຮືອນຕາມໃຈຜູ້ອູ່ນະເນາະ ປຸກອູ່ຕາມໃຈຜູ້ນອນແຫຼະເນາະ. ອັນນີ້ຄືກັນແຫຼະ ຖ້າບໍ່ນອນກໍຫັກຄໍນອນ. ບໍ່ນອນກໍຫັກຄໍນອນເລີຍ. ໂອ້ຍ ບໍ່ໄດ້ເດ້ໂຕນັ້ນເນາະ. ໂອ້ຍ ພີ່ນ້ອງເອີຍ ໄປໆ ບາດນີ້ເນາະ ຢູ່ດີມີແຮງແຫຼະ. ໂດຍ ໂດຍ ສະບາຍດີ ຫຼາຍໆເດີ ທີ່ບໍ່ໄປນຳລອຍ. ບໍ່ມີດອກເນາະ. ເວົ້ານົວຫົວມ່ວນແຫຼະພີ່ນ້ອງ. ໄປ ຂອບຄຸນ ຂອບຄຸນຫຼາຍໆ ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ບ່າວຕູນລາແລ້ວ ສະບາຍດີເດີ.